ມາເຕືອນມາແຈ້ງລາວຫັ້ນແຫຼະ ມີທາງແມ່ລາວຢູ່ປະເທດນອກເນາະ. ແມ່ນ. ລາວນະໄປເກັບຂອງເກົ່າເຂົາມາກິນແມ່ນບໍ່? ແມ່ນ. ກະເພິ່ນເວົ້າໄປເກັບ ຈັກວ່າເຂົາເອົາໃຫ້ ແຕ່ເພິ່ນກໍເວົ້າໄປເກັບ ຄັນວ່າໄປເກັບ ໃຜຊິໄປຖິ້ມຊີ້ນໝູ ຄັນວ່າຈັ່ງຊີ້ນະ. ເຂົາເອົາໃຫ້ບໍ່? ຄັນວ່າເອົາໃຫ້ກໍຄືເອົາໃຫ້ບໍ່? ຄືເວົ້າວ່າໄປເກັບຫັ້ນນະ. ໄປເກັບແລ້ວກໍບໍ່ຢາກໃຫ້ກິນເດ້. ເອົ້າ. ກະທັກທາຍສະບາຍດີພີ່ນ້ອງເນາະ ເປີດພາບມາກະຊ່ວງແດດໆ ຮ້ອນໆ ພີ່ນ້ອງເອີຍ. ປ້າ ມື້ນີ້ທາງສາວນວນພາລຸຍເພິ່ນມາລຸຍທາງສະຫວັນພີ່ນ້ອງເນາະ ມາຢ້ຽມມາຢາມທາງເຂດເກົ່າເຮົາພີ່ນ້ອງເນາະ. ອັນນີ້ກະເປັນອີກເຂດໜຶ່ງທີ່ວ່າທາງນ້ອງໝີເນາະພີ່ນ້ອງເອີຍ ກະມາກະບໍ່ພໍ້ໃຜ ພໍ້ແຕ່ທາງນ້ອງກິ່ງ ເພິ່ນກະເລີຍແວະວຽນເຂົ້າມາຢ້ຽມຢາມຖາມຂ່າວເນາະ. ເຫັນວ່າທາງເອື້ອຍຝົນເພິ່ນດຳເນີນການທາງເຮືອນພໍ່ນ້ອງໝີ. ເຮືອນເພິ່ນກຳລັງບັກໃຫຍ່ພີ່ນ້ອງເນາະ ແຕ່ວ່າຍັງບໍ່ໄປບໍ່ມາຢູ່ພີ່ນ້ອງເອີຍ. ສະບາຍດີເດີ ທາງນີ້ເດີ. ສະບາຍດີ. ເກັບບໍ່? ແກະ ແກະຢາກເດ້. ວ້າ ມານັ່ງຢູ່ນີ້ເນາະ ຄືວ່າໄຄແນ່. ຄືຕຶ້ງເນາະ ມື້ນີ້ເນາະ. ອໍ ບໍ່ໄດ້ມີລົມ. ເພິ່ນໄປຫາເຫັດປວກບໍ່? ບໍ່ອອກ. ປົກກະຕິໄດ້ກິນຢູ່ແຖວໃດ ຈະໄປຫາ? ເລີຍແຖວຄົກກະທັນນີ້ແຫຼະ. ໂອ້ ແຖວນັ້ນ. ແມ່ນ ເພາະວ່າເຮົາເຄີຍຫາແຖວນັ້ນ. ຫາກຄືວ່າແຫຼະ ເຂົາເຈົ້າກະດຸດຖິ້ມຫຼາຍເລີຍ ເຂົາດຸດປ່າ. ຫຍັງນະ ຄືເຍີະຄືຍະເລີຍ. ມັນເຄີຍກິນນົມສົມ. ໂອ້ ໂອ້ ເຈີມາຕິດແລ້ວເນາະ. ຫວານໄວ້ລະ ບັກລະ. ເອົ້າ ກິນເບິ່ງດູ. ເອີ ກິນນົມປ່ຽວ. ນົມປ່ຽວໝາກໄມ້ຫັ້ນບໍ່? ແມ່ນ ໝາກໄມ້ລວມ. ກິນນົມມັນຈືດບານ ແບບອັນນັ້ນແລ້ວເນາະລະ ເຍີະແລ້ວອະ. ຕອນເອົາເພິ່ນອອກນົມແມ່ທຳອິດກະເອົາເລັກຕາຊອຍເພິ່ນກິນ. ເອົານົມຈືດໃຫ້ກິນກ່ອນ ນົມງົວແດງນີ້. ບໍ່ກິນ ຂະຍຸຮາກ. ໂອ້ ບໍ່ກິນ ເຈາະມາແລ້ວກະໄດ້ຖິ້ມລະລະ ແລ້ວກະມາປ່ຽນເລັກຕາຊອຍ ຢ້ານວ່າມັນແບບວ່າມັນຫວານມັນມັນແລ້ວຊິກິນນະ. ກະບໍ່ກິນ ມາກິນນົມຈືດໄດ້ບາດນີ້. ກິນນົມອັນນັ້ນ ນົມໝາກໄມ້ລວມໃຫ້ກິນ. ນີ້ລາວກະກິນຢູ່ນີ້. ແຊບບໍ່? ອະລ່ອຍໂພດແລ້ວນີ້. ແຊບບໍ່? ເອີ ລົດຊາດແປກເນາະ ແປກໆ ເນາະ. ທຳມະດາເດ້. ມີແຕ່ຍິ້ມ ມັນມີແຕ່ຍິ້ມກັບເຂີນນີ້ບໍ່? ໂອ້ຍ ເນາະ ສາຍຫຼ້າ ວ່າລະສີຄືດັງມານີ້ເນາະ. ແມ່ນ ຄືຝົນຕົກນີ້ແຫຼະ. ເອີ ແບບ ຄືວ່າ ມັນດາວບໍ່? ເຂົາຈັບນັອດຍັງບໍ່ຄົບ. ອີກຢ່າງກະເຫຼັກ ອັນນີ້ຍັງບໍ່ໄດ້ໃສ່ເດ້ ຕ້ອງມີເຫຼັກຕັ້ງ. ມັນດີດມັນຫຍັງເນາະ. ແມ່ນ ມັນຊິກະດີດ. ເອີ ຄືຝົນຕົກແຫຼະເນາະ ດັງດັດໆໆໆໆ. ຫຼາຍ ຄັນຄືວ່າຊິມາສານຕໍ່ກະປ້າໜັກພໍສົມຄວນນະ. ແມ່ນ. ມັນຫຼັງໃຫຍ່ໂພດ. ສ່ຳເຮືອນເຮົາຕັ້ງສອງຫຼັງ. ກາຍວ່າສອງຫຼັງແຫຼະ ສາມພຸ້ນເດ້ ຂ້ອຍວ່າ ແມ່ນທາງໜ້າພີ້ເດ້. ເນາະ ເຮັດໃຫຍ່ໄພສານ ຈັກແມັດເນາະ. ອັນເຮືອນເຮົານີ້ 6 ແມັດໄດ້ ທາງກວ້າງ 6 ແມັດ. ເຮັດໃຫຍ່ໂຕມະໂຫລານ. ຈະບໍ່ໄດ້ແທກບໍ່? ບໍ່ໄດ້ແທກ ແທກແຕ່ຕົວນັ້ນ ຕົວນັ້ນນະ 4 ແມັດ. ແຕ່ວ່າຕົວນີ້ເພິ່ນຂັ້ນຫ້ອງອັນນີ້ເນາະ ຫ້ອງໜຶ່ງກໍບັກໃຫຍ່ພຸ້ນ. ຍັງຊິໄດ້ຂັ້ນກາງອີກ ແຕ່ເພິ່ນລະເທພື້ນກ່ອນ ກໍເລີຍວ່າ ເອົາ ເປັນຫຍັງຄືຊິເທໄວ້ແທ້? ແຕ່ວ່າຫ້ອງມັນນີ້ບໍ່ສະເໝີ ກໍ່ແລ້ວ ແລ້ວເພິ່ນຊິຂຶ້ນຢູ່ເລີຍ ເພິ່ນຊິຂຶ້ນເລີຍເດ້. ເອີ ເພາະວ່າເພິ່ນຊິກໍ່ເອົາແຕ່ສາມຫ້ອງນີ້ແຫຼະ. ກໍບໍ່ມີງົບ ອັນນີ້ກໍໄປກູ້ໄປຢືມ ເຮົາເຮັດໄດ້ເນາະ ຈຳເປັນເນາະ. ຝົນຕົກກໍປຽກເບິດ ກໍເປັນຕາອີ່ຕົນລາວຢູ່. ເອີ ບັດນີ້ລາວຊິກໍ່ແລ້ວ ລາວຊິຂຶ້ນມາຢູ່ພີ້ບັດນີ້. ແມ່ນ ມັນກະປຽກເບິດ. ໂອ້ 2 ປີແລ້ວເນາະ ຕູບອັນນີ້ກະ. ເອີ ລາວມາຢູ່ກ່ອນໝູ່ໄດ໋ ຄັນມາກະເຫັນລາວໂລດ. ເຮືອນຊຸມເຈົ້າກໍແລ້ວ ເຮືອນນ້ຳມະນີ ນ້ອງໂມມີນີ້ກໍແລ້ວເບິດແລ້ວເນາະ. ເຕ້ຍຕາອັນນີ້ ແລ້ວເພິ່ນວ່າຄັນຊິໄປຫາຊ່າງຜູ້ອື່ນກະຊິເອົາແພງ ຕີລາວແດ່ເນາະ. ແມ່ນ ເພິ່ນເຮັດ ເພາະໄອ້ດີເພິ່ນກໍ່ເພິ່ນຄົວໃຫ້ແດ່. ເລີຍວ່າ ໂອ້ ຢາກໄປຫາຜົວເຈົ້າແດ່ ຈັກລາວຊິເອົານຳເທົ່າໃດ. ເອົາແລ້ວເພິ່ນເຫັນສີມືນະເນາະ. ວ່າຈັກຊິເອົານຳເທົ່າໃດ ດຽວໄປເບິ່ງກ່ອນວ່າ. ເອີ ເຮົາກໍ ເພາະວ່າເພິ່ນພາໃຫຍ່ເດ້ ລາວນະ ຫ້ອງໃຫຍ່ເດ້ວ່າ. ເຈົ້າຊິວ່າເທົ່າໃດ ເພິ່ນວ່າ ໂອ້ຍ ຄັນວ່າເອົາອີ່ຫຼີກະລະດັບສາມພຸ້ນແຫຼະວ່າ. ເພິ່ນມາພີ້ເພິ່ນກະເລີຍມາລົມກັນ ໂອ້ຍ ກະຈ້າງແພງກະບໍ່ມີແຫຼະ ຕ່າງຫາວ່າຊີ້ນະ. ຕ່າງຫາຕ່າງຊ່ອຍ. ແລ້ວບັດນີ້ກໍ່ໃຫ້ລາວຊື່ໆບໍ່ ຫຼືວ່າອັນນັ້ນ? ອັນເອົານຳເພິ່ນລ້ານຫ້າ. ໂອ້ ເຄິ່ງໜຶ່ງນະ. ມີແຕ່ກໍ່ຂຶ້ນໃຫ້ລາວຊື່ບໍ່? 3 ລ້ານໄດ້ຢູ່ເຄິ່ງໜຶ່ງ. ກໍ່ຕັ້ງວົງກົບ. ໂອ້ ກໍໄດ້ຕ່າງເຄິ່ງກໍຕ່າງບໍ່ມີເນາະ ຊ່ອຍກັນ ບໍ່ໄດ້ກໍຄົນໃກ້ຄົນຄຽງ. ຂັ້ນອີກກາງ ຂັ້ນເຮັດເປັນສອງຫ້ອງ. ເປັນສອງຫ້ອງ. ກໍເລີຍວ່າ ວ່າຕ່າງຊ່ອຍລາວ ລາວກໍບໍ່ມີບ່ອນຢູ່ວ່າ. ຝົນຕົກມາກໍປຽກ ຍາມໃດກໍເຫັນຕາກເຕັມ ຄັນຍາມຝົນກໍ. ກໍບໍ່ວ່າໃຜເນາະ ເຮົາກໍເຄີຍຢູ່ມາເນາະ. ແມ່ນ ອັນນີ້ລາວພັດຫົກຄົນພຸ້ນໃດ໋ ແບບບໍ່ໄດ້ນ້ອຍສ່ຳເຮົາໃດ໋ ຫົກຄົນພຸ້ນ. ພັດນອນທາງນອກນຳແດ່ ນອນທາງນອກ ວ່າຝົນຕົກມັນກໍປຽກເບິດນະ. ເວົ້າງ່າຍແບບວ່າລາວເທພື້ນນີ້ເນາະ ຕາກເສື້ອຕາກແພຢູ່ໃນນີ້ກໍສຳບາຍແດ່ໜ້ອຍໜຶ່ງເນາະ. ເທພື້ນກັນ ເທເອົາສອງຫ້ອງນີ້ກັບເທນີ້ ພໍໄດ້ນັ່ງນີ້ ແຖວນີ້ກໍຄືຊິບໍ່ພໍດອກລະບາດນີ້ນະ. ແຖວນີ້ກໍ ກໍຂີ້ຝຸ່ນໄນແຫຼະ ຖ້າວ່າເຮົາບໍ່ເທເບິດເນາະ. ມາກາໄກ່ຫັ້ນແຫຼະ. ເຮົາກໍວ່າອັນນີ້ກໍຈັກຊິພໍບໍ່ພໍ ເຈົ້າສ່ຳໃດກໍຄືສ່ຳນັ້ນ ເຮົາວ່າເຮັດໄດ້ຢາກຂຶ້ນຢູ່ແລ້ວລະບາດນີ້. ກໍບໍ່ຕີລາວເນາະ ກໍບໍ່ຕີລາວ ບໍ່ຕີລາວ ເຮົາກໍ ອອກມາຫາບໍ່ໄດ້ ເຮັດຈັ່ງໃດຊະ? ອອກມາຫາບໍ່ໄດ້ ເຮັດຈັ່ງໃດ? ແຕ່ວ່ານ້ອງມີນີ້ຄືຊິໄປຢູ່ນຳຜົວພຸ້ນແຫຼະເນາະ ນ້ອງມີ. ຄືຝົນຕົກເນາະ ສີນີ້ແປກ. ບາງທີກໍກໍ່ເລີຍ ໂອ້ຍ ຝົນຕົກແລ້ວ ໄປກູ້ເຄື່ອງ. ຄືຊິຊິນແລ້ວບັດນີ້ເນາະ. ຄືຊິຊິນແລ້ວ ຊິນແລ້ວບັດນີ້ ນັ່ງຢູ່ນີ້. ກີ້ຄັນຢູ່ເຮືອນເຮົານີ້ ຄັນຍິບໆແບບນີ້ ຊິແລ່ນກູ້ເຄື່ອງໂລດໄດ໋ນີ້. ກໍແບບມັນຍັງບໍ່ແໜ້ນປານໃດ ປານໃດ ແນວລົບອັນນີ້ ເຍາະກ້ອງຈະໄດ້ນະ. ເຮັດດັງຍວດໆຢູ່ເນາະ. ຍັງຊິໄດ້ໃສ່ອັນນີ້ເດ້ ທາງນີ້ກໍຍັງບໍ່ໄດ້ໃສ່. ອັນນີ້ກໍຍັງບໍ່ໄດ້ໃສ່. ຝົນພະເຂົ້າໄດ້ເນາະ. ແມ່ນ ກໍອັນນີ້ແລ້ວ ເພິ່ນກໍຍັງວ່າເຮັດແນວໃດເດ້ວ່າ ເຮັດແນວໃດຊິເອົາອັນນັ້ນອັດໄດ້. ທາງນີ້ກໍ ໂອ້ຍ ບໍ່ໄດ້ມີເຄື່ອງມື ເຄື່ອງມືບໍ່ມີ. ອັດທວນມັນນະບໍ? ແມ່ນ. ຂ້າງມັນອັດເທິງໆນີ້ ນີ້ຝົນພະເຂົ້າເບິດ. ຫຍັງກໍບໍ່ມີຊ່າງ. ຈັກປີກໍບໍ່ງາມນີ້? ປີ 6 ເດືອນ. ປີ 6 ເດືອນ. ມົນເດ້ຊະ? ມົນລື່ນກັນປະມານ 4-5 ເດືອນແຫຼະມົນ. ຕອນນັ້ນກໍ 2 ປີແລ້ວເນາະ. ແມ່ນ 2 ປີແລ້ວເດ້ 2 ປີປາຍແລ້ວເດ້. ມື້ນີ້ບໍ່ຢູ່ມື້ນີ້. ແມ່ນ. ຄືຊິໃຫຍ່ເຕີບແລ້ວເນາະເບິ່ງ. ແມ່ນ. ກໍເບັງຢູ່ເດ້ ກໍໄລ່ເລ່ຍກັນໜ້ອຍດຽວນີ້ແຫຼະ ຍ່າງຮຽງກັນກໍລື່ນກັນໜ້ອຍດຽວ. ສູງກໍສູງ. ໂອ້ ຄືວ່າໄປກັບແມ່ແລ້ວອັນນີ້. ເພິ່ນໄປເຮັດ 4-5 ມື້ເນາະ ເພິ່ນປະນຳແມ່ເຖົ້າ ແມ່ເຖົ້າລາວກໍຍາກ ແລ້ວລາວກໍເລີຍເອົາມາປະນຳສາກົນ ມັນຍາກ ພໍດີຕື່ນມາ ເພິ່ນກໍມາເອົາ ປະສົບເພິ່ນມາ ມາແລ້ວກໍ ໄປຈັກມື້ລາວໄປນະ ສາວໂມນະ? ສີ່ມື້ ສີ່ຄືນ. ສີ່ຄືນ ຫ້າຄືນນັ້ນແຫຼະ ແມ່ເຖົ້າກໍໄຫ້ ໄປເຮັດງານຫຍັງແດ່? ເພິ່ນວ່າໄປລ້າງຖ້ວຍ ເພິ່ນບໍ່ໄດ້ບອກລາວຊັ້ນໃດ໋ ໄປລ້າງຖ້ວຍ ມາບອກແຕ່ສາກົນມື້ນັ້ນ ອັນ ເພິ່ນວ່າ ເອົາລູກໃຫ້ເຮົາແດ່ ເພິ່ນວ່າ ເອົາຈັ່ງໃດ ທາງນີ້ກໍກໍ່ເຮືອນ ທາງນີ້ກໍຍັງງົມ ອັນນີ້ກໍຍັງເຈົ້າຂອງເຮືອນເອົາໃຫ້ຢູ່ວ່າ ເອົາບໍ່ໄດ້ວ່າ ຊິໄປເຮັດຫຍັງວ່າ ໄປລ້າງຖ້ວຍ ໄປລ້າງຖ້ວຍດຳມື້ບໍ່ ທາງນີ້ ບໍ່ ເຮັດເປັນເດືອນ ເອົາ ເຮັດເປັນເດືອນຊິປະຈັ່ງໃດວ່າ ເຮັດເປັນເດືອນນະ ມັນຍາກວ່າ ເຈົ້າຊິທ່ຽວໄປທ່ຽວມາຈັ່ງໃດ ນ້ຳມັນລົດອີກ ມັນບໍ່ຄຸ້ມຄ່າ. ເຂົາໃຫ້ເປັນມື້ຊະບໍ່? ໃຫ້ເປັນເດືອນ ເດືອນໜຶ່ງລ້ານຫ້າ. ເອີ ເດືອນໜຶ່ງລ້ານຫ້າ. ລ້ານຫ້າມັນກໍບໍ່ກຸ້ມນະ ສາວນວນເອີຍ. ຖ້າເຮົາທ່ຽວໄປທ່ຽວມາເນາະ. ແມ່ນ. ນ້ຳມັນລົດນ້ຳມັນລາງເນາະ. ແມ່ນ ຄັນຕັ້ງໃຈເຮັດກໍໃຊ່ ບັດເມື່ອວານນີ້ເຫັນເຂົາເຈົ້າໂທມາ ອັນ ບໍ່ມີໃຜເອົາລູກເພິ່ນນີ້ ເພິ່ນເອົາໄປນຳມື້ວານນີ້ ມັນໄຫ້ ໄຫ້ຢູ່ນີ້ ເຂົາໂທມາວ່າ ໃຜຊິເອົາລູກນີ້ ວ່າ ໂອ້ຍ ບໍ່ມີໃຜເອົາແລ້ວ ໃຜກໍຄາວ່າ ເຂົາເຈົ້າວ່າ ອັນ ເຮັດກໍເຮັດຢູ່ ຫາກເຮັດເທື່ອລະເຄິ່ງມື້ ເຂົາເວົ້າ ບໍ່ໄດ້ເອົາລູກໄປຢູ່ ຫາກເຮັດເທື່ອລະເຄິ່ງມື້ ໄປເຮັດເພື່ອຫຍັງ ກໍເລີຍວ່າ ໂອ້ຍ ບໍ່ເອົາດອກ ເຂົາກໍບໍ່ເອົາວ່າ ເອີ ໄປຖາມອັນແມ່ລາວດູວ່າ ໂອ້ຍ ແມ່ລາວແຮງແລ້ວວ່າ ລາວບໍ່ເອົາດອກວ່າ ລາວກໍຍາກວ່າ. ຄັນຕັ້ງໃຈເຮັດວຽກກໍໄຄ. ຂ້ອຍກໍວ່າຊິມາເຕືອນມາແຈ້ງລາວຫັ້ນແຫຼະ ມີທາງແມ່ລາວຢູ່ປະເທດນອກເນາະ ລາວເຫັນອັນໃນຄລິບອັນທາງບ່າວເທ່ມື້ນັ້ນຫັ້ນ ແລ້ວກໍໂທມາລາວວ່າ ມັນແນວໃດລະ ມັນຄືອຶ້ງຄືມຶນແທ້. ຂ້ອຍລະວ່າບໍ່ຮູ້ແຫຼະ ຂ້ອຍລະວ່າ ລາວກໍເວົ້າຫຼາຍແລ້ວ ລາວກໍວ່າ ເອົາສຽງແມ່ນີ້ໄປໃຫ້ອັນສາວໂມຟັງໂລດ ລາວວ່າ ມັນຊິທຳຕາມຢູ່ບໍ່ ລາວວ່າ. ກໍຄືວ່າແຫຼະ ລາວວ່າ ບັ້ນສຸດທ້າຍ ຄືວ່າແຫຼະ ມັນອຶ້ງມັນມຶນ ລາວວ່າ ບອກແນວໃດກໍຄືເກົ່າ ລາວວ່າ. ແມ່ນ ລາວເຫັນອັນຄລິບບ່າວເທ່ແລ້ວ ລາວວ່າພໍ້ອັນລະຫວ່າງທາງຫັ້ນແຫຼະ ສົງໄສຊິໄປລ້າງຖ້ວຍ ຄືຈະວ່າມາຈັກ. ບັດນີ້ລາວວ່າຢາກໃຫ້ເຕືອນ ເຕືອນກໍຄືແບບວ່າຂອງກິນຂອງຢູ່. ແມ່ນ. ລາວນະໄປເກັບຂອງເກົ່າເຮົາມາກິນແມ່ນບໍ່? ແມ່ນ. ກໍເພິ່ນເວົ້າວ່າໄປເກັບ ຈັກວ່າເຂົາເອົາໃຫ້ ແຕ່ເພິ່ນກໍເວົ້າໄປເກັບ ຄັນວ່າໄປເກັບ ໃຜຊິໄປຖິ້ມຊີ້ນໝູ ຄັນວ່າຈັ່ງຊີ້ນະ. ເຂົາເອົາໃຫ້ບໍ່? ຄັນວ່າເອົາໃຫ້ກໍຄືເອົາໃຫ້ແມ່ນບໍ່? ຄືເວົ້າວ່າໄປເກັບຫັ້ນນະ. ໄປເກັບແລ້ວກໍບໍ່ຢາກໃຫ້ກິນເດ້. ເອົ້າ ມື້ນັ້ນໄປຝາກຕູ້ເຢັນ ເອົ້າ ຊີ້ນໝູເອົາມາແຕ່ໃສ? ເຮົາເກັບເອົາ ວ່າ ໂອ້ຍ ບໍ່ເອົາ ບໍ່ເອົາ ແບບນີ້. ລາວຢ້ານຊັ້ນແລ້ວ ລາວເປັນຫ່ວງ ລາວວ່າ ແມ່ມັນຊິເປັນຄົນປ້ຳໆເປີໆ ກໍສົງສານມັນ ລາວວ່າ. ລູກມັນກໍຍັງນ້ອຍ ລາວວ່າ ໄປບອກໃຫ້ແດ່ ລາວວ່າ. ໄປເຖິງລະ ສອງສາມມື້ແລ້ວບໍ່ ລາວບອກວ່າ ຖ້າມາແຖວນີ້ລະຊິໄປບອກລາວວ່າ. ກໍມາກໍບໍ່ພໍ້ ກໍເທື່ອເຈົ້າເຫັນກໍບອກລາວ. ລາວຢ້ານເປັນເຊື້ອໂລກ ລາວວ່າ ຕິດອັນເປັນມະເຮັງ ລາວວ່າ. ຂອງເຂົາຖິ້ມຄືວ່າເບິດຄຸນແລ້ວລະ ລາວວ່າ. ເຂົາຈຶ່ງຖິ້ມ ລາວວ່າ. ມັນມີເຊື້ອໂລກແລ້ວ ລາວວ່າ. ໂດຍ. ສາວໂມແຫຼະບໍ່ຮູ້ຫຍັງ. ລູກເພິ່ນກໍຄິດຮອດແມ່ຫັ້ນແຫຼະ ຄົນເຄີຍຢູ່ນຳແມ່ເນາະ ເຄີຍຕິດກົດອົດຕັນ ບາງທີກໍນັ່ງຢູ່ຊື່ກໍໄຫ້ ສາວນວນ. ຢູ່ ນັ່ງຢູ່ຊື່ນີ້ນະ ນັ່ງຢູ່ ບາງທີກໍເຮົາເຮັດຫັ້ນເຮັດນີ້ ນັ່ງຢູ່ຊື່ກໍຮ້ອງໄຫ້ຂຶ້ນແບບນີ້ນະ ແບບຄ້າຍໆຄືຄິດຮອດແມ່ແບບນີ້ແຫຼະ. ເອົ້າ ມື້ນັ້ນສາວນວນມາກໍບໍ່ໄດ້ບອກເອື້ອຍເດ້ວ່າມາເອົາລູກ ທາງນີ້ລະຫາ ອັນຕື່ນເຊົ້າຕັ້ງແຕ່ 6 ໂມງເນາະ ສາວນວນລ້າງຖ້ວຍຢູ່ເນາະ. ນາງມົນນະຕື່ນແລ້ວ ຕື່ນມານັ່ງເຝົ້າປ້າລ້າງຖ້ວຍ ມື້ໜຶ່ງເຫັນຍ່າງເຂົ້າໄປໃນລະໄຫ້ ຄິດວ່າເພິ່ນເຫັນນ້າບ່າວເພິ່ນ ເພາະວ່າເພິ່ນຢ້ານຫັ້ນເດ້. ເຫັນນ້າບ່າວເພິ່ນນອນຢູ່ໃນ ໄຫ້ ຜູ້ໜຶ່ງມິດ ມິດລະເອີ້ນ ອາດີ ໄປເບິ່ງນ້ອງດູ ນ້ອງຍ່າງໄປໃສວະ. ຫາບໍ່ເຫັນ ແທ້ໆແມ່ເພິ່ນອຸ້ມມາເຮືອນເລີຍ. ໜ້າທີ່ນິໄສລາວຄືເກົ່າເນາະ ໜ້າທີ່ຊິເອີ້ນບອກກະບໍ່ຫັ້ນນະ. ແບບວ່າເຮົາກະຢ້ານເນາະ ຢ້ານຍ່າງໄປຫັ້ນໄປນີ້ ເດັກນ້ອຍເວົ້າບໍ່ເປັນຫັ້ນເດ້. ຫາຕາຍວ່າ ພໍດີອັນພໍ່ອາດີວ່າ ແມ່ນມາເອົາແລ້ວວ່າ. ແບບເພິ່ນເຫັນ ແຕ່ວ່າກັບນາງໂມນີ້ຈັກເຫັນອັນພີ່ອ້າຍຫຼືບໍ່ເລີຍ ໜ້າທີ່ກະເອີ້ນບອກກະໄດ້ຫັ້ນນະ. ເພິ່ນວ່າ ອັນແມ່ນມາເອົາແລ້ວ ທາງນີ້ກໍບໍ່ເຊື່ອແລ້ວ ສຽງລົດກໍບໍ່ມີ ໜ້າທີ່ກໍເອີ້ນບອກເຮົາ ຫຼືວ່າເວົ້າອີ່ຫຍັງໃຫ້ເຮົາໄດ້ຍິນກໍໄຄ ໄປງຽບ ໆ ພໍດີອັນ ກໍບໍ່ໄດ້ເຊື່ອ ຍ່າງເລາະຫາມາຖາມທາງນີ້ວ່າ ເປັນຈັ່ງໃດວ່າເອື້ອຍເຮົາມາບໍ່? ເອີ ມາແລ້ວວ່າ ໂອ້ຍ ເຮົາລະຫາຍມົນຢູ່ວ່າ. ມາເອົາກໍບໍ່ບອກ ເຂົາກໍວ່າຈັ່ງຊີ້ນະ ໜ້າທີ່ກໍເອີ້ນບອກແດ່ ຢ່າໄປນີ້ໄປຫັ້ນ ໃຄຢູ່ດອກ ບໍ່ມີນ້ຳມີໃນແຖວນີ້. ມີນ້ອງມີຫຍັງ ມາເອົາແລ້ວກໍຢ່າແລ້ວວ່າ ອັນນີ້ໜ້າທີ່ກໍມົນໄປເມືອຈັ່ງຊີ້ ກໍເຮົາກໍຍັງໄດ້ຍິນຫັ້ນນະ. ອັນນີ້ອຸ້ມແລ້ວມາໂລດນະ ບໍ່ໄດ້ເອີ່ຍບໍ່ໄດ້ກາງ ບໍ່ໄດ້ເອີ່ຍໄປຫຍັງ ແລ້ວກໍບໍ່ໄດ້ໄປຫາເຂົາເລີຍໄດ໋ ຕັ້ງແຕ່ມາແລ້ວກໍເອົາລູກໄປເລີຍ. ບໍ່ເວົ້າບໍ່ກ່າວເດ້ນະ ນິໄສລາວເປັນນະ ຢ່າແລ້ວ ແຕ່ວ່າໄປລ້າງຖ້ວຍລ້າງບ່ວງຢູ່ຮິມຂອງນີ້ກໍຢ້ານຢູ່ເດ້ ນ້ຳຂອງ. ແມ່ນ ແຕ່ວ່າໄດ້ຍິນເຂົາເຈົ້າວ່າບໍ່ເອົາແລ້ວ ເພາະວ່າມັນຍາກ. ລາວຊິໄປໃສຊະດຽວນີ້? ເກັບກະດາດຄືເກົ່າຫັ້ນແຫຼະປະ. ລາວຊິເຄີຍທຳ ໄປມື້ນີ້ບໍ່? ເຫັນມາຫວ່າງປະມານ 9 ໂມງນີ້ແຫຼະ ສາວນວນ ກໍໄປກໍປະມານ ເຂົ້າມາແປັບດຽວແລ້ວກໍອອກໄປອີກ. ເພິ່ນເບິ່ງແມ່ເພິ່ນ ໂອ້ຍ ມື້ນີ້ຫາເຈາະເບິ່ງແມ່ ອັນນີ້ໄປເບິ່ງແມ່. ສະບາຍດີເນາະ ສະບາຍດີ ກິນໄດ້ ຂອບໃຈ ຂອບໃຈແລ້ວບໍ່? ເອົານົມ ຂີ້ດື້ກໍບໍ່ໄດ້ຂີ້ດື້ແຫຼະ ດຸໄປຊິໄດ ມັນຈັບນີ້ໃບຫັ້ນເນາະ. ພັດທະນາການຂອງເດັກນ້ອຍ ເພິ່ນເອີ້ນນະ ບໍ່ແມ່ນເດັກນ້ອຍຂີ້ດື້. ເປັນຈັ່ງໃດພວກລະ ຊົມເບິ່ງໜ້າແມ່ງາມບໍ່? ໂອ້ຍເນາະ ຊີວິດສາວໂມກໍພໍສ່ຳນັ້ນແຫຼະ ສາວພົນເອີຍ. ກໍດູໂຕນຢູ່ດອກເນາະ ດູໂຕນຊາດຄົນຜູ້ນ້ອຍນະ. ຄັນເຮົາເວົ້າກໍບໍ່ຟັງເລີຍ ເຮັດແນວໃດຊະ? ປ່ອຍໄປຕາມແບບນີ້ແຫຼະ. ຕາມ ຄັນເວົ້າບ້ານເຮົາກໍຕາມເວນຕາມກຳລາວຫັ້ນແຫຼະ. ຕາມເວນຕາມກຳ. ກໍເຮົາກໍພະຍາຍາມແບບແນະນຳໄປທາງທີ່ດີເດ້ ແຕ່ວ່າລາວເລືອກເສັ້ນທາງລາວເອງ ກໍສຸດແລ້ວແຕ່ລາວ. ບໍ່ໄດ້ເດີ ຄັນຕັ້ງໃຈເຮັດ ຄັນຕັ້ງໃຈເຮັດວຽກນະ ກໍມີຢູ່ຄົນເອົາໃຫ້ ຄະແນນວ່າໄດ້ເງິນມາແລ້ວໃຫ້ລູກໄດ້ກິນນຳນະ ຄືເຮົາເອົາລູກໄປຝາກນຳແມ່ນຳໃຜກໍຢ່າ ເຮົາຕ້ອງຊື້ຫັ້ນຊື້ນີ້ໃຫ້ລູກໄປກິນນະ ບໍ່ຊື້ໃຫ້ອັນແມ່ຜູ້ລ້ຽງກິນກໍຢ່າ ຄະແນນວ່າໃຫ້ລູກໄດ້ກິນ ອັນນີ້ໄດ້ມາຍື່ນລູກຢູ່ຫັ້ນ. ອັນນີ້ກໍຄືວ່າໄປເບີກເງິນ 250,000 ບໍ ມາມື້ວານນີ້ ເອົ້າ ບ່ອນລ້າງຖ້ວຍ. ໂອ້ ລ້າງຖ້ວຍ. ມາມື້ວານນີ້ ພະບໍ່ມີເງິນໃສ່ນ້ຳມັນລົດ ມາຂໍຢືມອັນແມ່ນ້ອງມີນີ້ອີກ ເອົ້າ ວ່າໄປເຮັດວຽກຈັ່ງໃດວ່າບໍ່ມີເງິນ ລູກກໍຍັງບໍ່ໄດ້ກິນນຳ ກໍວ່າບໍ່ມີເງິນ. ລາວກໍບໍ່ຢືມເນາະ ອັນເອື້ອຍນ້ອງເນາະ ມາຫາຢືມຄົນເຂດໃກ້ພຸ້ນເນາະ. ເອົ້າ ຄັນຊິໄປພຸ້ນກໍຢ້ານເອື້ອຍຮ້າຍ ຢ້ານແມ່ຮ້າຍ. ຄົນເອົາໃຈເອງ. ໄປສ້າງ ເພິ່ນ ລະມາລະບໍ? ຄົນເອົາໃຈເອງ ຫາກຍາມຢາກໄປຫາເຮົາກໍໄປເດີ ຍາມຢາກໄປກໍໄປ ຍາມຢາກມາກໍມາ ແລ້ວແຕ່ອາລົມ ຊິວ່າ ຍາມຢາກໄປຫາເຮົາກໍໄປ. ນ້ອງເຕ້ຍນີ້ບໍ່ໄດ້ມານອນເນາະ ລາວເນາະ. ແມ່ກໍໄປຂາຍເຄື່ອງ ລາວກໍມາຈອກຢູ່. ຂາຍເຄື່ອງຫຍັງນະ? ລາວຂາຍໝາກໂມໝາກແຕງ. ໂອ້ ເດີລູກເດີ. ລາວມາເລາະຂາຍຢູ່ບໍ່ແຖວນີ້? ເອີຍ ຮ້ອນເລີຍ. ເວົ້າຫຍັງນະ? ດີ ລຸກຂຶ້ນລຸກລົງກໍຄືຊິເປັນວິນແລ້ວບັດນີ້ພີ່ນ້ອງເອີຍ. ຊື້ດິນຂາຍດິນ. ໂອ້ ໄປຈັດໄປ ສາວນວນເຮົາ ໄປຖ່າຍຄລິບ ໃຜຊິເປັນຜູ້ໂຊກດີວະ. ດິນເພິ່ນກໍກວ້າງແລ້ວນີ້ຫວາ ດິນເຈົ້າດຽວກັນບໍ່ກັບໂຕນີ້ເນາະ? ເຈົ້າດຽວ. ພິລຶກພິໂລແທ້ບໍ່ ເນາະ ຈັກຕອນເນາະ. ວາສະໜາໄດ້. ຂ້ອຍນະ ຢາກຊິປູກມັນປະໄວ້ເດີ ສວນພາລາ. ແລ້ວແຕ່ແນມນີ້ແຫຼະ ເອົາມີສິດຄອບຄອງ. ຄັກຢູ່ໃດ໋. ຄັນມີເງິນກະພໍຊື້ໄວ້ຢູ່. ແຕ່ສະອອນດິນເພິ່ນຍັງວ່າກວ້າງ. ດີລໍເນາະ ສັດວ່າທົ່ວທີບທົ່ວແດນພຸ້ນ. ຄືຊິຫຼາຍເຈົ້າໄດ້ຊື້ມື້ນີ້ ພີ່ນ້ອງເອີຍ. ແຕ່ວ່າເຮືອນລາວນີ້ກໍຍັງຫຼາຍພໍສົມຄວນເນາະ. ຫຼັງໃຫຍ່ໄພສານພີ່ນ້ອງເອີຍ. ລາວກະ ໂອ້ ຖືວ່າມີບ່ອນຫຼົບຝົນເນາະ. ບ່ອນປິດທວນປິດທຽນກໍຍັງບໍ່ເລີຍເນາະ. ຍັງບໍ່ເລີຍໃດ ທວນທຽນ. ຄັນລາວເຮັດຫຼັງນ້ອຍກໍຄືຊິໄປກວ່ານີ້ເນາະ ແລ້ວກໍ່ແລ້ວຫຍັງ ຮູ້ຈັກ ເພິ່ນລະວ່າເຮັດໃຫ້ບໍ່? ແມ່ນ ເພິ່ນ ຜູ້ໃຫຍ່ເຮັດໃຫ້. ກັນນັ້ນແຫຼະ ຈັ່ງວ່າຄັນຄືຜູ້ໃຫຍ່ວາງການນ້ອຍຫັ້ນນະ ແບບບໍ່ຕ້ອງເອົາໃຫຍ່ໂຕມະໂຫລານ ຊິໄດ້ ທັງເທື່ອແບບເຮົາສານຕໍ່ບໍ່ໄຫວເນາະ ແບບມັນກະລຳບາກຜູ້ຢູ່ນີ້ແຫຼະ ແບບຄືເຮົາປະຄົນບໍ່ມີຢູ່ແລ້ວຫັ້ນນະ ແບບວ່າເຮົາຊິມາສານຕໍ່ເນາະ ມັນກະບັກໃຫຍ່ເລີຍຈັ່ງຊີ້ນະ. ຄືວ່າໄດ້ຂັນເອົາຄືລາວເລີຍ. ກັບທາງນີ້ກໍຍັງບໍ່ໄດ້ກໍ່ເດ້ ທາງນີ້ກະ ພຸ້ນແຫຼະ ມີແຕ່ວ່າລໍລູກເຕົ້າແລ້ວເນາະ ລູກເຕົ້າໃຫຍ່ພຸ້ນແຫຼະ ຈະໄດ້ມາໄປຫາເງິນຫາຄຳມາສານຕໍ່. ໜູໆ ບໍ່ໄດ້ ບໍ່ໄດ້ ບໍ່ໄດ້. ຢາກບໍ່ນະ ຢາກໄດ້ໄມ້. ຢາກໄດ້ໄມ້ ແມ່ເນາະ ເພາະວ່າຂອງດິນທະເລ. ໂອ້ ມື້ວານນີ້ລູກຂ້ອຍຫວີເຂົ້າພາ ຂ້ອຍໄປສາກແວັດໄວ້ ເພາະວ່າໄປຕັ້ງໄວ້ໂຕະອະ ລູກຂ້ອຍຈັບມາຖອດຫວີເຂົ້າພາພຸ້ນ ປາດເອີ ຫົວໃຈຂ້ອຍຈົນຊິວາຍ. ສະໝູຢ້ານເປັນແລງ. ມານອນບາດນີ້ ທ່ຽວໄປທ່ຽວມາບໍ່? ຊິອາຊີບເກົ່າອາຊີບເດີມເພິ່ນລະບາດນີ້. ອ່ະ ຜູ້ໄທໄປລາວກ່ອນເນາະ ເຮັດແນວໃດ? ຫຳເຈົ້າຄືດື້ແທ້ລູກ. ເບິ່ງ ງາມບໍ່ແມ່ຝົນ? ງາມບໍ່? ງາມເນາະ. ເອີຍ ຍິ້ມ ໂອ້ຍ ຍິ້ມ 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 ກໍຍິ້ມນະ. ໂອ້ຍ ຂີ້ດິນ ຂີ້ດິນ ແຂ້ວໂຄກອອກຫຼາຍເລັບແລ້ວເດີ. ວານນີ້ເລືອດແຂ້ວເພິ່ນອອກ ເພິ່ນແບບບໍ່ຢູ່ໄດ້ ເພິ່ນແບບເຈັບຫັ້ນເດ້. ປົບບໍ່? ມີແນວປົບຊື່ ບໍ່ ແບບແຂ້ວໂກ່ງຫັ້ນເດ້ ເພິ່ນວ່າເລືອດ. ດູເພິ່ນພີ່ນ້ອງເອີຍ ແນມເບິ່ງແມ່ເພິ່ນ ເອົ້າ ງາມບໍ່? ບໍ່ຢ້ານຄົນ ສ່ອງເບິ່ງອັນນີ້ອັນນັ້ນ. ເບິ່ງ ເອົາເມືອຢູ່ນຳນ້ອງກັນເບິ່ງ ເມືອບໍ່? ມືອບໍ່? ເມືອຢູ່ບ້ານໂຄກຫາ ເມືອບໍ່? ດື້ເນາະ ບໍ່ຢ້ານຄົນ ບໍ່ຢ້ານຄົນເລີຍ. ສະບາຍດີ ທຸຈາ ທຸຈາໄດ້ໄໝ? ທຸຈາ ທຸງາມໆເລີຍ ທຸງາມໆເລີຍ ເຮັດຈັ່ງໃດ? ທຸງາມໆ ງາມເລີຍ ມືຂີ້ຫຼາຍໆເນາະ. ອ່ະ ຈັ່ງໃດກັບປ້າເດີ ບັດນີ້ບັກຫຼ້າເດີ. ໂດຍ ກັບປ້າກ່ອນ ສະບາຍດີເດີ ເດີນທາງປອດໄພເບິດທຸກຄົນ. ໂດຍ ສະບາຍດີ. ມື້ນີ້ພໍດີແວະວຽນເຂົ້າມາຢ້ຽມຢາມຖາມຂ່າວເນາະ ທັງສາວພົນ ແລ້ວກະທັງສາວໂມເພິ່ນແຫຼະພີ່ນ້ອງເນາະ ກະເລື່ອງລາວເພິ່ນພີ່ນ້ອງເນາະ ກະ ໂອເຄ ຈັ່ງໃດກະສຳລັບຄລິບນີ້ກະລາໄປກ່ອນພີ່ນ້ອງເອີຍ ສະບາຍດີ.